າຍ ສະບາຍດີ ສະຫວັດດີທຸກຄົນ. ຕອນນີ້ເນາະ ສາວນິດກະຢູ່ປ່າໜໍ່ໄມ້ເນາະ ພິກັດຕັ້ງຢູ່ທີ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງເດີ. ຕອນນີ້ສາວນິດຢູ່ຕີນພູເນາະທຸກຄົນເນາະ ຢູ່ຕີນພູ ຢູ່ຕີນພູບ້ານສາວນິດນີ້ແຫຼະເນາະ. ມື້ນີ້ກໍພາກັນມາຫາໜໍ່ໄມ້ເນາະ ນີ້ປ່າໜໍ່ໄມ້ທາງຫຼັງສາວນິດ ມີແຕ່ໜໍ່ໄມ້ຫຼາຍເນາະ. ມື້ນີ້ພິເສດມາກັບນ້ອງເຈນເນາະ. ສະບາຍດີ ສະບາຍດີເນາະ ສະບາຍດີເໝິດສູ່ຜູ້ສູ່ຄົນເດີ. ອຸ້ຍ ຍຸງ ຕາຍເນາະ ເຂົ້າມາຫາໜໍ່ໄມ້ ຍຸງຫຼາຍໆ ທຸກຄົນເອີຍ. ແຕ່ກະດ້ວຍຄວາມທີ່ວ່າຢາກກິນໜໍ່ໄມ້ເນາະ ຫຼັງຈາກທີ່ລົງມາແຕ່ເທິງພູນະທຸກຄົນເນາະ ເພາະວ່ານິດຂຶ້ນໄປເທິງພູເນາະ ແລ້ວກະຫຼັງຈາກທີ່ວ່າລົງມາຈາກເທິງພູແລ້ວ ເຮົາກະມາຫາໜໍ່ໄມ້ຕໍ່ເນາະ. ພວກນ້ອງຂຶ້ນໄປເທິງພູກະຄືໄປຫາເຫັດເດີທຸກຄົນ. ນີ້ ນີ້ເນາະ ໄດ້ເຫັດລະໂງກ ແຕ່ວ່າເຫັດລະໂງກແມ່ນນິດຈະເຮັດເປັນຄລິບຕ່າງເນາະ ເພາະວ່າຖ້າຫາກວ່າຈະໃສ່ໃນຄລິບດຽວເລີຍ ກະຄືວ່າຄລິບມັນຈະຍາວເກີນໄປເນາະ. ແລ້ວກະຕອນນີ້ເຮົາມາຫາໜໍ່ໄມ້ຕໍ່ເນາະ ນ້ອງເຈນເນາະ. ເນາະ ເອົາ ມາເບິ່ງຜົນງານນຳກັນເນາະ ວ່າຈະມີໜໍ່ໄມ້ຫຼືບໍ່. ຕາມເບິ່ງນີ້ຄືຊິຍັງບໍ່ຫຼາຍເນາະ ຍັງມີບໍ່ຫຼາຍ ແຕ່ກະຈັ່ງໃດກະຝາກເບິ່ງແດ່ເດີ ຝາກຕິດຕາມແດ່ເນາະ. ອ່ະ ໄປ ແລ້ວອຸປະກອນທີ່ຈະໃສ່ໜໍ່ໄມ້ມື້ນີ້ ບໍ່ຮູ້ວ່າຈະໄດ້ຫຼືບໍ່ ແຕ່ວ່າເຮົາຊິໃສ່ກະສອບເດີທຸກຄົນ ເພາະວ່າຖືແຕ່ກະສອບກັບກະຕ່າມາເນາະ. ແລ້ວບັດນີ້ກະຕ່າຫັ້ນໃສ່ເຫັດນີ້ເດ້ ນີ້ ກະຕ່າໃສ່ເຫັດເນາະ ໝວກກຸບອີ່ຫຍັງກະຖິ້ມແບບນີ້ເລີຍທຸກຄົນ ເພາະວ່າເຮົາມາໝົ່ນປ່າໜໍ່ໄມ້ເນາະ ແລ້ວເຮົາໃສ່ໝວກ ເຮົາໃສ່ກຸບແບບນີ້ມັນບໍ່ໄດ້ນະທຸກຄົນເນາະ. ໄປ ຕອນນີ້ຊິໄປຫາໜໍ່ໄມ້ເດີ ພາທຸກຄົນມາຫາໜໍ່ໄມ້ກ່ອນ. ນີ້ພີ່ນ້ອງເອີຍ ໜໍ່ໄມ້ໄລ່ເນາະ ກຳລັງປົ່ງ ນີ້ ໂອ້ຍ ກຳລັງປົ່ງ. ໂອ້ ຄືຊິເອົາແກ່ແທ້ລະ ຢາກໄດ້ໜໍ່ນາງດິນເນາະ ຖືສຽມມານຳ ຄິດວ່າຊິໄດ້ໜໍ່ນາງດິນ. ນີ້ປ່າໜໍ່ໄມ້ບ້ານສາວນິດທຸກຄົນເນາະ. ນີ້ກະມີຢູ່ເນາະ ມີພໍໄດ້ເອົາຢູ່. ມາເບິ່ງນຳກັນເດີ ຊິໄດ້ຫຼາຍປານໃດເນາະມື້ນີ້. ໂອ້ຍ ໄດ້ແຕ່ປາຍ ໄປ ເຫັນໜໍ່ໄມ້ອີ່ຫຍັງກະເອົາເນາະມື້ນີ້ ແຕ່ວ່າເຮົາຕັ້ງໃຈວ່າຢາກຫາໜໍ່ໄມ້ໄລ່ ແຕ່ວ່າຖ້າໜໍ່ໄມ້ໄລ່ມັນມີບໍ່ຫຼາຍ ເຮົາກະໄດ້ເອົາໜໍ່ໄມ້ຢ່າງອື່ນນຳເນາະ ບໍ່ວ່າຈະເປັນໜໍ່ໄມ້ບົງ ໜໍ່ໄມ້ເພັກ ຫຼືໜໍ່ໄມ້ໄລ່ເນາະ. ເຮົາຈະເອົາທັງສາມໜໍ່ໄມ້ນີ້ ແຕ່ວ່າໜໍ່ໄມ້ເປາະບໍ່ເອົາ ໜໍ່ໄມ້ເປາະແມ່ນບໍ່ເອົາເນາະ. ໄປ ມາຕໍ່. ໂອ້ ທາງຂຶ້ນ ມີໜໍ່ສູງເດ້ ມົດກະຫຼາຍໆ. ໜໍ່ໄມ້ໄລ່ເນາະພີ່ນ້ອງເນາະ. ນີ້ ຕອນນີ້ເຮົາກະເດີນທາງຈາກເທິງພູລົງມາຫ້ວຍແລ້ວເນາະ ມາຫາໜໍ່ໄມ້ຕໍ່ທຸກຄົນເອີຍ. ໜໍ່ໄມ້ເນາະ ບາງທີເຮົາຊິເຮັດແກງເຮັດອີ່ຫຍັງກິນແດ່ເນາະ ຖ້າໄດ້ໄດ໋ ຖ້າບໍ່ໄດ້ກະໂມຄະ ເພາະວ່າເບິ່ງຈາກສະພາບແລ້ວ ເພາະວ່າປີນີ້ມັນ ຝົນຫາກະມາຕົກຫວ່າງສອງອາທິດນີ້ເນາະ ແລ້ວໜໍ່ໄມ້ຍັງບໍ່ທັນປົ່ງນະທຸກຄົນ. ກໍຫັ້ນຫຼາຍຢູ່ເນາະ ແຕ່ວ່າໜໍ່ໄມ້ຍັງປົ່ງບໍ່ທັນຫຼາຍ ແຕ່ວ່າເຮົາກະຊິເບິ່ງຕົວຈິງວ່າເຮົາຊິໄດ້ພໍກິນຫຼືບໍ່ເນາະ. ຖ້າວ່າໄດ້ພໍກິນ ເຮົາກະຊິມາເຮັດແກງໃນຄລິບຕໍ່ໄປ ຖ້າວ່າບໍ່ໄດ້ ເຮົາກະຖືວ່າໂມຄະເນາະ. ໜໍ່ໄມ້ໃນຄລິບນີ້ກໍຄືບໍ່ຄ່ອຍມີເດີທຸກຄົນ ເນື່ອງຈາກວ່າປ່າໜໍ່ໄມ້ຫັ້ນຫຼາຍຢູ່ເນາະ ແຕ່ວ່າໜໍ່ໄມ້ບໍ່ທັນປົ່ງ ເພາະວ່າປີນີ້ມັນເປັນປີທີ່ວ່າແຫ້ງແລ້ງນະທຸກຄົນ ແລ້ວຝົນກະກຳລັງມາຕົກໃນຊ່ວງອາທິດຫຼັງນີ້ເນາະ ຕົກແບບວ່າ ຕົກແບບວ່າໜຶ່ງອາທິດ ແບບວ່າຕົກລິນເລີຍໜຶ່ງອາທິດ ແບບພາຍຸເຂົ້າ ກຳລັງຕົກຫວ່າງອາທິດຫຼັງນີ້ເນາະ ແລ້ວໜໍ່ໄມ້ກໍໜ້າຈະບໍ່ທັນປົ່ງເນາະ ເພາະວ່າກ່ອນໜ້ານີ້ກໍຄືແຫ້ງແລ້ງເນາະ ບໍ່ມີນ້ຳ ບໍ່ມີຝົນອີ່ຫຍັງຫັ້ນນະທຸກຄົນເນາະ. ກະດຽວຈະຫາເບິ່ງອີກຕໍ່ໄປເນາະ ຖ້າວ່າບໍ່ມີແທ້ໆ ກໍຄືຊິໄດ້ຍ່າງກັບເນາະທຸກຄົນເນາະ. ສຳລັບລາຍການຫາໜໍ່ໄມ້ຂອງເຮົາມື້ນີ້ກໍຄືຜິດຫວັງເນາະທຸກຄົນເນາະ ກໍເລີຍໄດ້ມາລ້າງເຫັດນີ້ເດີ. ຫາແລ້ວເນາະ ມັນບໍ່ມີ ກໍເລີຍພາກັນກັບຊະ ຫິວເຂົ້າກໍພໍຫິວເຂົ້າເນາະ ກໍເລີຍວ່າມາລ້າງເຫັດນີ້. ຢາກກິນເຂົ້າແຮງແລ້ວຕອນນີ້ເນາະ ຕອນນີ້ບ່າຍ 1 ໂມງແລ້ວເນາະ ບໍ່ທັນໄດ້ກິນເຂົ້າ ບໍ່ທັນໄດ້ກິນເຂົ້າທ່ຽງເນາະ. ສຳລັບການໄປຫາໜໍ່ໄມ້ຂອງເຮົາມື້ນີ້ກໍຄືຜິດຫວັງ.